ຊິມີສອງເລື່ອງເນາະມື້ນີ້ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກໍຖ້າຮັບຟັງໄປນຳກັນກ່ອນ. ບ່າວນົງນັ່ງບໍ່ງາມກໍຂໍໂທດຂໍອະໄພຫຼາຍໆ. ໂທລະສັບລຸ້ນນີ້ມັນເປັນລຸ້ນບຸກເບີກຂອງບ່າວນົງເນາະ. ໂທລະສັບບຸກເບີກ Samsung A52 ແມ່ນພີ່ນ້ອງ. ແຕ່ວ່າຫາງສຽງທີ່ບ່າວນົງໄດ້ຟັງຈາກຍາດພີ່ນ້ອງເພິ່ນ ອ້າຍເອື້ອຍນ້ອງເພິ່ນ ກໍຄືກັບພໍ່ແມ່ພີ່ນ້ອງເວົ້ານັ້ນແຫຼະ ຄືກັບພໍ່ແມ່ພີ່ນ້ອງຄອມເມັນ. ແຕ່ກ່ອນອາດບໍ່ໄດ້ເປັນແບບນີ້ ສະໄໝຖືກຊ່ອຍເຫຼືອໃໝ່ໆ ພໍດົນໆໄປກໍເປັນ ແມ່ນພີ່ນ້ອງ. ແຕ່ວ່າຜົວນີ້ກໍບໍ່ເຫັນໄປໃສ ແມ່ນພີ່ນ້ອງ ຢູ່ແຕ່ໃນເຮືອນແຕ່ລະວັນ. ເຜົາຖ່ານກໍພັດບໍ່ມຸງ ຝົນຕົກມາຄືນດຽວພັງເບິດເລີຍ. ຫຼາຍງວດທີ່ເຂົາຈັ່ງມາເອົາໄປ ພີ່ນ້ອງ ຈັກວ່າ 4-5 ເດືອນດອກ ເຂົາຈັ່ງມາເອົາ. ແຕ່ຈິງເຂົາກໍບໍ່ໄດ້ໂຫດຮ້າຍປານນັ້ນດອກ. ຫຼັງຈາກທີ່ບ່າວສວນໄປຜ່ອນ ອ້າຍເຂີຍເພິ່ນກໍໄປຜ່ອນຄືກັນໄປ ພີ່ນ້ອງ. ແຕ່ວ່າອ້າຍເຂີຍເພິ່ນນະວິ່ງຕະຫຼາດຄູ່ມື້. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທເດີ ເບິດສູ່ຜູ້ສູ່ຄົນ. ປາດໂທ້ ມື້ນີ້ບ່າວນົງບໍ່ໄດ້ໄປໃສເລີຍ ພໍ່ແມ່ພີ່ນ້ອງເອີຍ. ຝົນຕົກ ນີ້ກໍປຽກນີ້ ປຽກເບິດນີ້ ຜົມແລ້ວກໍຫາກໍຫວີໃໝ່. ຈັ່ງໃດກໍຂໍໂທດຂໍອະໄພພໍ່ແມ່ພີ່ນ້ອງ ບໍ່ໄດ້ໄປໃສ. ເຊົ້ານີ້ກໍໄດ້ມາຖ່າຍພາເບິ່ງເຂົ້າເນາະ ເຊົ້ານີ້. ບັດຕອນບ່າຍໆ ທ່ຽງໆ ຝົນຕົກລົງມາຈົນ ໂອ້ຍ ຈົນທໍ້. ແລ່ນລົດໄປດີໆ ຝົນມາ ແຮງກະແຮງ. ດີແຕ່ວ່າມັນບໍ່ມີຟ້າຮ້ອງ ມີແຕ່ຝົນຕົກຊື່ໆ. ອັນນີ້ເລີ່ມສະຫວ່າງແລ້ວນີ້ ເລີ່ມສະຫວ່າງ ເລີ່ມແຈ້ງແລ້ວ. ຊິເຮັດອີ່ຫຍັງກະຍາກ ຝົນຕົກນີ້ ພໍ່ແມ່ພີ່ນ້ອງ. ມື້ນີ້ກໍເລີຍ ເອົ້າ ຝົນຕົກແຮງກໍເລີຍມາຖອນຫຍ້າຊະ. ເຫັນພໍ່ແມ່ພີ່ນ້ອງ FC ບອກວ່າຄຸມຫຍ້າ ຖອນຫຍ້າ. ຫຍ້ານີ້ກໍແຂງໆ ພໍ່ແມ່ພີ່ນ້ອງ. ທັງໆທີ່ມັນດິນອ່ອນຢູ່ ແຕ່ວ່າຮາກມັນເປັນພຸ່ມອອກ ດຶງຂຶ້ນນີ້ ໂອ້ຍ ເອົ້າ ແຂງຫຼາຍ. ກໍຊິຖາມພໍ່ແມ່ພີ່ນ້ອງວ່າ ຄັນເຂົ້າສູງລະດັບນີ້ ມັນສີດຫຍ້າຂ້າຫຍ້າໄດ້ຢູ່ບໍ່ ພໍ່ແມ່ພີ່ນ້ອງ? ສີດຢາຂ້າຫຍ້າມັນໄດ້ຢູ່ບໍ່? ຖ້າຜູ້ໃດມີຄວາມຮູ້ກໍແນະນຳແດ່ເດີ ພໍ່ແມ່ພີ່ນ້ອງ. ຂອບອົກຂອບໃຈ ຂອບພະຄຸນຫຼາຍໆ. ມີແຕ່ເອື້ອຍເພິ່ນແນະນຳວ່າ ຄຸມຫຍ້າ ບາງບ່ອນມັນກໍ ຫຍ້າມັນຂຶ້ນເຕັມໝົດເລີຍແບບນີ້. ເຮົາເບິ່ງຄືວ່າ ຄືບໍ່ມີຫຍ້າ ພໍເຮົາຍ່າງເຂົ້າໄປເລິກໆ ແລ້ວ ໂອ້ ມີຫຍ້າ ພໍ່ແມ່ພີ່ນ້ອງ ມີຫຍ້າ. ບ່າວນົງກໍອາດຈະໄດ້ສີດຢາອີກເທື່ອໜຶ່ງ ສີດຢາຂ້າຫຍ້າກ່ອນ. ປີໜ້ານີ້ຮັບຮອງວ່າຈະບໍ່ມີຫຍ້າ ມີກໍມີໜ້ອຍ. ບ່າວນົງຊິເຮັດຄັກໆປີໜ້າ. ປີນີ້ຖືວ່າລອງເບິ່ງກ່ອນ. ແຕ່ວ່າມັນກໍຂຽວ ທາງນີ້ເຂົ້າອ້າຍ ທາງນີ້ເຂົ້າອ້າຍ ມັນຊິເຫຼືອງ ທາງນີ້ ອ້າຍເພິ່ນບໍ່ໄດ້ໃສ່ປຸ໋ຍ. ເຫັນ FC ເພິ່ນວ່າໃສ່ປຸ໋ຍດຽວກໍຂຽວ. ເຂົ້າບ່າວນົງນະກໍຂຽວຢູ່ ບາງບ່ອນມັນກໍເຫຼືອງ ເພາະວ່າປຸ໋ຍມັນບໍ່ທົ່ວເນາະ ປຸ໋ຍບໍ່ທົ່ວ. ບ່າວນົງກໍເລີຍຫວ່ານແບບວ່າ ຫວ່ານປະຢັດປຸ໋ຍ ເພາະວ່າຈັ່ງໃດແຫຼະ ເຄິ່ງກະສອບເອງ ພໍ່ແມ່ພີ່ນ້ອງ ກໍເລີຍຫວ່ານໃຫ້ມັນແບບປະຢັດປະຢັດແດ່. ຖ້າໃສ່ພຸ້ນແຫຼະ ບັດເຂົ້າສູງອີກ ຖ້າໃສ່ອີກເທື່ອໜຶ່ງເນາະ. ແຕ່ສ່ຳນີ້ກະຖືວ່າພູມໃຈແລ້ວ ງາມແລ້ວນະ. ປີໜ້າຊິລອງເບິ່ງຄັກໆ ປີໜ້ານີ້ຊິໄຖຮຸດ ໄຖກົບດິນ ກົບໜ້າດິນໄວ້ ແບບວ່າໃຫ້ແດດມັນຂ້າຫຍ້າຕາຍເບິດເນາະ. ປີໜ້ານີ້ຊິໄຖກ່ອນໝູ່ເລີຍ ໄຖໄວ້ແລ້ວກະໃຫ້ຫຍ້າມັນພິກ ໃຫ້ມັນຕາຍເບິດນະ. ແລ້ວກະຊິສີດຢາຂ້າຫຍ້າພ້ອມບາດນີ້ ສີດຢາຂ້າຫຍ້າຄຸມໄວ້ ບໍ່ໃຫ້ຫຍ້າມັນ ໃຫ້ຮາກຫຍ້າເສຍ ໃຫ້ຮາກຫຍ້າຕາຍເລີຍ ປີໜ້າເນາະ ນະ. ມື້ນີ້ກໍເລີຍ ໂອ້ ບໍ່ໄດ້ໄປໃສ ພີ່ນ້ອງເອີຍ. ໂອ້ຍ ຢາກໄປນັ້ນໄປນີ້ກໍບໍ່ໄດ້ໄປນະ. ໂອ້ຍ ຝົນຕົກ ມາຖາງຫຍ້າຕັດຕົ້ນໄມ້ອອກ ປານຄັນແດ່ ຖືໝາກຈົກມານຳ ຖືພ້າມານຳ ເພື່ອຊິໄດ້ຕັດຫຍ້າຕັດຍຸງ ຕັດຕົ້ນໄມ້ອອກ ໃຫ້ແນມໄປເບິ່ງໄກໆ ຄືວ່າບໍ່ມີຫຍັງນະ ພໍ່ແມ່ພີ່ນ້ອງ. ໂອເຄ ມື້ນີ້ຕອນຄ່ຳໆ ຈັກໂມງແຫຼະ ຊິມາແຈ້ງຂ່າວຮ້າຍນຳ ພໍ່ແມ່ພີ່ນ້ອງ. ນີ້ ໂທລະສັບບ່າວນົງເຄື່ອງນີ້ ຕາຍແລ້ວ ໂອ້ຍ ເນາະ ຈັກຊິຕິຮ້ານ ຈັກຊິຕິເຈົ້າຂອງນັ້ນແຫຼະ. ກໍມັນນະ ກໍມັນ ບ່າວນົງຢາກໄປເຂົ້າຮ້ານນະ ເພາະວ່າອັນນີ້ ພໍ່ແມ່ພີ່ນ້ອງ ໂທລະສັບລຸ້ນນີ້ມັນເປັນລຸ້ນບຸກເບີກຂອງບ່າວນົງເນາະ ໂທລະສັບບຸກເບີກ Samsung A52 ພໍ່ແມ່ພີ່ນ້ອງ A52 ລຸ້ນບຸກເບີກ ຕັ້ງແຕ່ປີກາຍນີ້ ຊ່ວງນີ້ແຫຼະ ປີກາຍນີ້ ບ່າວນົງກໍເອົາເຄື່ອງນີ້ແຫຼະຖ່າຍ ຊ່ວງເປີດຊ່ອງໃໝ່ໆ. ໂອ້ຍ ຕາຍແລ້ວ ທີແລກນັ້ນແບັດເສື່ອມ ຊາດມື້ໜຶ່ງ ຖ້າບໍ່ໃຊ້ແບັດເບິດ ບ່າວນົງກໍເລີຍ ເອົາ ມັນເສື່ອມແຮງແລ້ວຕົວະນີ້ ສົມມຸດວ່າເຮົາຊາດເຕັມປຶບ ກາງຄືນຕື່ນມາບໍ່ໄດ້ໃຊ້ຫຍັງ ເອົ້າ ເບິດແລ້ວ. ເຫັນບໍ່ ບ່າວນົງຍາມຊິເປີດອັນຄອມເມັນ ເປີດອ່ານຄອມເມັນຢູ່ໃນເຮືອນລຸງອາດ ວ່າຊິເປີດ ແບັດເບິດແລ້ວ ເອົ້າ ຄິດວ່າມັນອັນນັ້ນ ກໍເລີຍໄປຊາດເບິ່ງອີກ ຊາດເບິ່ງອີກແລ້ວ ເອົ້າ ຍັງເບິດຄືເກົ່າ ພໍ່ແມ່ພີ່ນ້ອງ. ບາງເທື່ອກໍຊາດເຕັມແລ້ວກໍເອົາໄວ້ໃນກະເປົາ ພໍເປີດຂຶ້ນມາພັດ ເອົ້າ ເບິດແລ້ວ ແບັດມັນເສື່ອມ. ແບັດເສື່ອມປຶບ ຖາມວ່າເຄື່ອງນີ້ມັນເຄີຍຕົກນ້ຳ ປີກາຍນີ້ ເຄີຍຕົກນ້ຳເນາະ ໃສ່ໃນກະເປົາ ແລ້ວຍ່າງໄປແຫຼະ ຍ່າງໄປແລ້ວມັນບໍ່ເຫັນຫຼຸມໃນນ້ຳເນາະ ມັນກໍເລີຍຕົກທັງຄົນທັງນ້ຳ ດັບອາທິດໜຶ່ງພຸ້ນແຫຼະ ດັບອາທິດໜຶ່ງ. ບ່າວນົງກໍບໍ່ໄດ້ໄປລ້າງ ບໍ່ໄດ້ໄປເປົ່າເຄື່ອງ ບໍ່ໄດ້ລ້າງເຄື່ອງ ກໍມັນຊິເສຍດາຍແດ່ ເພາະວ່າເຄື່ອງນີ້ມັນເຊື່ອມກັບເຄື່ອງໃໝ່ ພໍ່ແມ່ພີ່ນ້ອງ ເຄື່ອງນີ້ມັນເຊື່ອມກັບເຄື່ອງນີ້ ເພາະວ່າຫຍັງ ໃຊ້ອີເມວດຽວກັນ. ຍາມເຮົາອອກຈາກລະບົບເຄື່ອງນັ້ນ ເມື່ອເຮົາຢາກເຂົ້າ ມັນຕ້ອງຢືນຢັນຈາກເຄື່ອງນີ້ ຕ້ອງຢືນຢັນຈາກເຄື່ອງນີ້ ແລ້ວເຄື່ອງນີ້ມັນກໍມີຂໍ້ມູນບັນຊີທະນາຄານແດ່ ບັນຊີທະນາຄານ ແລ້ວກະແອັກເຄົາຂອງເຟສບຸກ ຢູທູບນຳ ພໍ່ແມ່ພີ່ນ້ອງ. ຖ້າວ່າຊິຂາຍໃຫ້ຜູ້ອື່ນນີ້ ມັນຕ້ອງຈັ່ງໃດລະ ມັນຕ້ອງແບບວ່າລ້າງເຄື່ອງເບິດກ່ອນ ເຮົາຈັ່ງອັນນີ້ໄດ້ເນາະ. ແຕ່ວ່າບ່າວນົງກໍຢາກສ້ອມໄວ້ຫັ້ນແຫຼະ ສ້ອມໄວ້ພໍໄດ້ໃຊ້ ເປັນທີ່ລະລຶກວ່າ ເຈົ້າຂອງເຕີບໂຕມາເພາະເຄື່ອງນີ້ເນາະ ກໍເລີຍແບບ ກໍເລີຍຢາກຮັກສາໄວ້ ພໍ່ແມ່ພີ່ນ້ອງ. ແບັດເສື່ອມ ພໍໄປຮ້ານ ໄປຮ້ານປຶບ ຮ້ານແກະອອກເບິດ ແກະເບິດແລ້ວ ບາດນີ້ວ່າແບັດມັນບໍ່ມີ ແບັດລຸ້ນນີ້ບໍ່ມີເນາະ ແບັດລຸ້ນນີ້ບໍ່ມີ ກໍເລີຍ ເອົ້າ ບໍ່ເປັນຫຍັງວ່າ ໃຫ້ເພິ່ນສັ່ງແບັດມາຈາກທາງອື່ນ. ພໍສັ່ງແບັດມາຈາກທາງອື່ນແລ້ວ ພັດວ່າເປັນຈໍ ເປັນນຳຈໍ ພໍ່ແມ່ພີ່ນ້ອງ ເປັນນຳຈໍ ຈໍມັນກໍລ້າວຢູ່ນີ້ ຈໍມັນກໍແຕກຢູ່ລ້າວໆ ເພາະວ່າມັນເຄີຍແຕກຢູ່ ກໍບອກໃຫ້ເພິ່ນປ່ຽນຈໍ ພໍ່ແມ່ພີ່ນ້ອງ. ພໍປ່ຽນຈໍປຶບ ເພິ່ນວ່າບໍ່ໄດ້ ພໍປ່ຽນຈໍແລ້ວເພິ່ນວ່າບໍ່ໄດ້ ຕ້ອງເຂົ້າສູນ. ປາດໂທ້ ທັງຈໍທັງແບັດນີ້ປະມານ 1,200 1,200 ເນາະ 1,200 ປະມານນີ້ແຫຼະ 1,200 1,300 ນີ້ແຫຼະ. ເພິ່ນວ່າບໍ່ໄດ້ ເອົ້າ ປ່ຽນຈໍກໍບໍ່ໄດ້ ປ່ຽນແບັດກໍບໍ່ໄດ້. ທີແລກນະວ່າ ບ່າວນົງວ່າເປັນຍ້ອນແບັດ ເພາະວ່າແຕ່ກ່ອນນະມັນພຽງແຕ່ຊາດແລ້ວ ຕື່ນຂຶ້ນມາແລ້ວແບັດມັນເບິດ. ເພິ່ນກໍເລີຍວ່າ ລອງປ່ຽນຈໍເບິ່ງ. ບ່າວນົງກໍຢືນຢັນວ່າຈໍມັນບໍ່ໄດ້ເປັນຫຍັງ ວ່າຈໍຫາກໍປ່ຽນ ຕ່າງແຕ່ວ່າມັນລ້າວຊື່ໆ. ປົກກະຕິບ່າວນົງກໍຖະໜອມເຄື່ອງຄືຫຍັງນີ້ ຈໍນີ້ກໍປ່ຽນສອງສາມເທື່ອແຫຼະ ສອງສາມເທື່ອແລ້ວ ພີ່ນ້ອງ. ຕອນນັ້ນກໍປ່ຽນ ຕອນຢູ່ຊຽງລາຍກໍປ່ຽນເທື່ອໜຶ່ງ ປ່ຽນ ນີ້ເດ້ ສຽງດັງເດັດໆໆ ນັ້ນ ນັ້ນ ພີ່ນ້ອງ ນັ້ນ ເຫັນບໍ່? ແຕ່ວ່າຈໍມັນບໍ່ເຫັນນີ້ ມັນດັບເບິດເລີຍ. ເຮັດຈັ່ງໃດບາດນີ້? ເອົ້າ ໂອ້ຍ ໄປພີ່ນ້ອງເອີຍ ຕ້ອນຮັບເດືອນໃໝ່ ເດືອນສິງຫາ ບໍ່ແມ່ນເດືອນຂອງບ່າວນົງເດ້ຊັ້ນ. ເສຍດາຍມັນ ຢາກສ້ອມໄວ້ຫັ້ນແຫຼະ ແມ່ນຫຍັງ ເພາະວ່າເຄີຍຢູ່ກັບມັນ Samsung A52 ຕົວນີ້ Samsung A56 ອັບເປັນ 52 53 54 56 ອັບມາ 4 ປີເນາະ 52 53 4 6 ນະ 4 ປີ ພໍ່ແມ່ພີ່ນ້ອງ ອັບຂຶ້ນມາ ເພາະວ່າເຄື່ອງນີ້ກໍຊື້ຕັ້ງແຕ່ປີ 2019 ຈື່ໄດ້ 2019 ແລ້ວນີ້ກໍຮັກຈົນຮອດປີນີ້ ຈັກປີແລ້ວ ພໍ່ແມ່ພີ່ນ້ອງ ກໍຊິໄດ້ປິດຕຳນານເຄື່ອງນີ້ແຫຼະ ແຕ່ວ່າຊິສ້ອມໄວ້ ພໍ່ແມ່ພີ່ນ້ອງ ສ້ອມໄວ້ ມັນມີຂໍ້ມູນສຳຄັນ ບໍ່ວ່າຈະເປັນແອັກເຄົາຕ່າງໆນັ້ນແຫຼະ ໂອ້ຍ ໄປພີ່ນ້ອງເອີຍ ຊິຖ້າມື້ວັນຈັນເບິ່ງກ່ອນ ຖ້າບໍ່ໄດ້ ບ່າວນົງກໍຊິພຸ້ນແຫຼະ ລົງຈັງຫວັດສະຫວັນນະເຂດ ໃຫ້ເພິ່ນເຊັກເບິ່ງກ່ອນວ່າມັນເປັນຍ້ອນຫຍັງ ພໍປ່ຽນກໍປ່ຽນໄປພີ່ນ້ອງ ຄັນຊິຖິ້ມກໍຕ້ອງລ້າງເຄື່ອງຄັກແນ່ໃຫ້ບໍ່ມີຂໍ້ມູນຫຍັງເນາະ. ແຕ່ຈິງຂໍ້ມູນກໍບໍ່ມີຫຍັງດອກ ມີແຄ່ອີເມວສອງໂຕ ອີເມວສອງແອັກເຄົາເທົ່ານັ້ນ. ແອັກເຄົາກໍບໍ່ມີຫຍັງດອກ ຕົວພໍ່ແມ່ພີ່ນ້ອງ. ໂອເຄ ມື້ນີ້ມາແຈ້ງຂ່າວຮ້າຍບ່າວນົງຕົ້ນເດືອນສິງຫາ ເຊົ້ານີ້ກໍເລີຍມາຖ່າຍພາພໍ່ແມ່ພີ່ນ້ອງເບິ່ງເຂົ້າບ່າວນົງນັ້ນແຫຼະ ຂຽວງາມ. ເຊົ້ານີ້ຍັງບໍ່ທັນອັນໃດ ພໍຖ່າຍແລ້ວ ຫຼານເພິ່ນກໍໂທມາວ່າ ເຄື່ອງເຈົ້າມັນເປັນຈັ່ງຊັ້ນຈັ່ງຊີ້ ບ່າວນົງກໍ ໂອ້ຍ ຄອຍໃຈເລີຍ ຕ້ອງເສຍເງິນຫຼາຍແທ້ໆ. ເອົ້າ ມື້ນີ້ຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງ ຈົບພຽງເທົ່ານີ້ກ່ອນ. ມື້ນີ້ກໍເລີຍແບບ ໂອເຄ ບ່າວນົງຊິເວົ້າເລື່ອງນັ້ນຕໍ່ ພໍ່ແມ່ພີ່ນ້ອງ ຢ່າພາຈົບເດີ. ຊິມີສອງເລື່ອງເນາະມື້ນີ້ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກໍອັນຖ້າຮັບຟັງໄປນຳກັນກ່ອນ ບ່າວນົງນັ່ງບໍ່ງາມ ກໍຂໍໂທດຂໍອະໄພຫຼາຍໆເນາະ. ມາມຸມນີ້ບໍ່ ພໍ່ແມ່ພີ່ນ້ອງ ມາມຸມນີ້ເນາະ ອຶບ ຄືຊິໄດ້ເນາະ ມັນຈັ່ງບໍ່ບິດຂ້າງ ເຈັບແອວເລີຍ. ເລື່ອງຕໍ່ໄປ ພໍ່ແມ່ພີ່ນ້ອງ ເລື່ອງຕໍ່ໄປທີ່ບ່າວນົງຢາກເລົ່າໃຫ້ຟັງ ກໍເຫັນຫຼາຍຄົນຄອມເມັນໃນຊ່ອງຂອງບ່າວນົງເນາະ ກ່ຽວກັບບ່າວສວນ ພໍ່ແມ່ພີ່ນ້ອງ ກ່ຽວກັບບ່າວສວນ. ເມື່ອເຊົ້ານີ້ກຳລັງຊິເລົ່າແຫຼະ ພໍດີຄົນມາຫາ ກໍເລີຍບໍ່ໄດ້ເລົ່າຊ້ຳ. ກ່ຽວກັບບ່າວສວນນີ້ ບ່າວນົງກໍເລີຍບໍ່ຄ່ອຍໄດ້ເຂົ້າໄປຫາເພິ່ນ ກໍເພາະວ່າ ຄືພໍ່ແມ່ພີ່ນ້ອງເຫັນໃນຄລິບຂອງບ່າວລາວນັ້ນແຫຼະ ບ່າວນົງກໍບໍ່ໄດ້ກາຣັນຕີ ບໍ່ກ້າຄອນເຟີມວ່າເພິ່ນເປັນແບບຄືພໍ່ແມ່ພີ່ນ້ອງຄອມເມັນ. ແຕ່ວ່າຫາງສຽງທີ່ບ່າວນົງໄດ້ຟັງຈາກຍາດພີ່ນ້ອງເພິ່ນ ອ້າຍເອື້ອຍນ້ອງເພິ່ນ ກໍຄືກັບພໍ່ແມ່ພີ່ນ້ອງເວົ້ານັ້ນແຫຼະ ຄືກັບພໍ່ແມ່ພີ່ນ້ອງຄອມເມັນ. ແຕ່ກ່ອນອາດບໍ່ໄດ້ເປັນແບບນີ້ ສະໄໝຖືກຊ່ອຍເຫຼືອໃໝ່ໆ ພໍດົນໆໄປກໍເປັນ ພໍ່ແມ່ພີ່ນ້ອງ. ເພິ່ນກໍຊິເວົ້າວ່າ ກ່ຽວກັບການເກັບໂທລະສັບຢູ່ຖ້ຳ ແລ້ວກະນັ້ນໂນ່ນນີ້ ພໍ່ແມ່ພີ່ນ້ອງ. ໃນການເວົ້າການວ່າຕ້ອງຢ້ຳຊື່ສອງເທື່ອສາມເທື່ອພຸ້ນນະ ເພິ່ນກໍເວົ້າໄປຕ່າງໆນານາ. ບ່າວນົງກໍເຫັນອາການແບບນີ້ຫຼາຍເທື່ອ ແຕ່ບ່າວນົງກໍບໍ່ໄດ້ມາອອກມາເວົ້າໃຫ້ພີ່ນ້ອງ ກໍຢ້ານພໍ່ແມ່ພີ່ນ້ອງວ່າໂຈມຕີບ່າວສວນ ຢ້ານຜູ້ຊ່ອຍເຫຼືອ ຜູ້ທີ່ຊ່ອຍເພິ່ນເສຍອົກເສຍໃຈ ບ່າວນົງກໍເລີຍບໍ່ຢາກເວົ້າ. ທີ່ຈິງກະເຫັນໝູ່ເປັນຈັ່ງຊັ້ນ ບ່າວນົງກໍເລີຍຕີໂຕຫ່າງວ່າ ບໍ່ກ້າເຂົ້າໄປ ເຂົ້າໄປໝູ່ກະມີແຕ່ຊິຂໍນັ້ນຂໍນີ້ ຂໍໂນ່ນນັ້ນນີ້ ບ່າວນົງກະລະອາຍໃຈ ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງກໍລະອາຍໃຈ. ບາງຄົນກໍຄອມເມັນແຮງ ບ່າວນົງກໍເລີຍບໍ່ຢາກທຳລາຍຈິດໃຈອ້າຍເອື້ອຍນ້ອງນຳກັນ. ແມ່ຂອງເພິ່ນກໍສ່ຳວ່າເປັນນ້ອງຂອງພໍ່ບ່າວນົງເນາະ. ບ່າວນົງກໍເລີຍບໍ່ຢາກທຳລາຍຈິດໃຈກັນ ກໍເລີຍບໍ່ໄດ້ເຂົ້າໄປຖ່າຍ ໄປພີ່ນ້ອງ ບໍ່ແມ່ນຫຍັງເນາະ ບໍ່ໄດ້ເຂົ້າໄປຖ່າຍ. ແຕ່ດີຕົນລູກໆເພິ່ນຫ້າຄົນນັ້ນແຫຼະ ບໍ່ຮູ້ຊະຕາກຳຊິເປັນຈັ່ງໃດ ພໍ່ເປັນແບບນີ້ນະ. ແມ່ເພິ່ນກໍ ໂອ້ຍ ເມຍເພິ່ນນະເນາະ ກໍດີຕົນເມຍເພິ່ນ ຫາຮັບຈ້າງດຳນາດຳນັ້ນ ພໍໄດ້ຊື້ເຂົ້າກິນ. ແຕ່ວ່າຜົວນີ້ກະບໍ່ເຫັນໄປໃສ ໄປພີ່ນ້ອງ ຢູ່ແຕ່ໃນເຮືອນແຕ່ລະວັນ. ເຜົາຖ່ານກະພັດບໍ່ມຸງ ຝົນຕົກມາຄືນດຽວພັງເບິດເລີຍ. ແນວບໍ່ເຮັດແນວມຸງກ່ອນ ແບບພີ່ນ້ອງນະ ຈັກຊິວ່າຈັ່ງໃດ. ຕາມເບິ່ງຄົນເວົ້ານະ ຄືຊິສະຫຼາດຫຼັກແຫຼມເນາະ ແຕ່ວ່າ ກໍບໍ່ຮູ້ແຫຼະ ຊິເປັນຍ້ອນໂຕນັ້ນກໍບໍ່ຮູ້ຄືກັນ. ຫຼັງຈາກທີ່ເພິ່ນເຮັດ ມັນກໍເລີຍສະຕິປັນຍາກະຢາກເສື່ອມຖອຍລົງເນາະ ພໍ່ແມ່ພີ່ນ້ອງ. ນັ້ນແຫຼະ ບ່າວນົງຈຶ່ງບໍ່ກ້າເຂົ້າໄປ ກໍບໍ່ແມ່ນບໍ່ກ້າດອກ ກໍບໍ່ຢາກໄປປະຈານໜ້າເພິ່ນ ເພາະວ່າດຽວຜູ້ຊ່ອຍເຫຼືອກໍເສຍອົກເສຍໃຈ ໂອ້ຍ ຊ່ອຍແລ້ວເປັນຈັ່ງຊັ້ນຈັ່ງຊີ້ ບ່າວນົງກໍເລີຍປ່ອຍໄປຕາມຍະຖາກຳ. ອ້າຍເອື້ອຍນ້ອງເຂົານັ້ນ ເຂົາກໍບໍ່ໄດ້ສົນໃດ໋ ພໍ່ແມ່ພີ່ນ້ອງ ອ້າຍເອື້ອຍນ້ອງເຂົາ ເຂົາບໍ່ໄດ້ສົນ ເຂົາຮູ້ວ່າລາວເປັນຈັ່ງຊັ້ນ ເຂົາກໍເລີຍບໍ່ສົນ ຊີ້ແຫຼະ ພໍ່ແມ່ພີ່ນ້ອງ. ຍາມເພິ່ນເຕີມມານີ້ ຊິເວົ້າຢູ່ຜູ້ດຽວ ພໍ່ແມ່ພີ່ນ້ອງ ເວົ້າຊຸມສີ່ຊຸມຫ້າ ມັນກໍເລີຍແບບ ອ້າຍເອື້ອຍນ້ອງເຂົາກໍເລີຍບໍ່ຢາກສົນ. ບໍ່ແມ່ນຕັ້ງໂຈມຕີເພິ່ນເດ້ ພໍ່ແມ່ພີ່ນ້ອງ. ນີ້ແຫຼະ ບ່າວນົງກໍຢາກເຂົ້າໄປຫາຢູ່ ແຕ່ໝູ່ກໍ ໂອ້ ຕັ້ງບໍ່ຮູ້ຈັກວ່າເຂົາຊ່ອຍເຫຼືອສ່ຳນັ້ນກໍຍັງບໍ່ຮັກສາ ແລະ ເລື່ອງລົດທີ່ເຂົາມາຍຶດມື້ນັ້ນ ບ່າວນົງກໍເຫັນ ບ່າວນົງນັ່ງໃນຖຽງນາ ຖຽງນາ ພໍດີບ່າວນົງອັດຄລິບແລ້ວ ນັ່ງຢູ່ຖຽງນາບ່ອນອັດຄລິບ ເຫັນລົດກະບະສີຂາວ ເຫັນລົດຈັກເພິ່ນຢູ່ເທິງກະບະລົດສີຂາວ ຄິດວ່າລົດຜູ້ໃດ. ພໍຂີ່ກາຍ ເຂົາກໍວ່າ ເອົ້າ ເຫັນບໍ່ລົດອັນນັ້ນ ເຂົາເຈົ້າເອົາໄປແລ້ວໃດ໋. ເຫັນໝູ່ເພິ່ນມາບອກ ກໍເລີຍວ່າ ເອົ້າ ແມ່ນບໍ່? ໜ້າຈະແມ່ນລົດລາວແຫຼະ ເພາະວ່າເຫັນຄັນສີແດງໆ ແບບນັ້ນ. ເພິ່ນວ່າໄດ້ຜ່ອນແຄ່ 2-3 ເດືອນ ໄດ້ຜ່ອນແຄ່ 2-3 ເດືອນບໍ? ເພິ່ນວ່າເຂົາກໍບໍ່ອະນຸໂລມໃຫ້ນີ້ບໍວ່າ ບໍ່ຜ່ອນແຄ່ງວດສອງງວດ ກໍບໍ່ຮູ້ວ່າໄດ້ຜ່ອນແຄ່ງວດສອງງວດຫຼືບໍ່ ຫຼືບໍ່ຮູ້ຄືກັນວ່າບໍ່ໄດ້ຜ່ອນແຄ່ງວດສອງງວດຫຼືບໍ່ ຢ້ານຫຼາຍງວດທີ່ເຂົາຈຶ່ງມາເອົາໄປເນາະ. ຈັກວ່າ 4-5 ເດືອນດອກ ເຂົາຈຶ່ງມາເອົາ. ທີ່ຈິງເຂົາກໍບໍ່ໄດ້ໂຫດຮ້າຍປານນັ້ນດອກ. ອ້າຍເອື້ອຍນ້ອງ ອ້າຍເຂີຍບໍ? ອ້າຍເຂີຍເພິ່ນກໍຜ່ອນຄືກັນ ເຮືອນຂ້າງໆ. ຫຼັງຈາກທີ່ບ່າວສວນໄປຜ່ອນ ອ້າຍເຂີຍເພິ່ນກໍໄປຜ່ອນຄືກັນ ໄປພີ່ນ້ອງ. ແຕ່ວ່າອ້າຍເຂີຍເພິ່ນນະ ວິ່ງຕະຫຼາດຄູ່ມື້ ມື້ເວັ້ນມື້ເນາະ ເພິ່ນກໍຍັງຮັກສາໄດ້. ບ່າວສວນນີ້ບໍ່ແມ່ນຕັ້ງເວົ້າ ບາງເທື່ອລາວກໍບໍ່ໄດ້ໄປ ໄປພີ່ນ້ອງ. ບໍ່ຮູ້ວ່າເຫດຜົນເພິ່ນເປັນຫຍັງ ເພິ່ນກໍອ້າງໂນ່ນນີ້ນັ້ນ ທີ່ຕາມທີ່ບ່າວນົງໄປຖ່າຍແຕ່ລະເທື່ອ ເພິ່ນກໍເລີຍອ້າງ. ຄັນວ່າເຮັດນາກໍຄືວ່າຊ່ວງນີ້ເຂົາກໍດຳໝົດແຫຼະນາ ພໍ່ແມ່ພີ່ນ້ອງ. ດຳນາກໍບໍ່ແມ່ນວ່າຊິຫຼາຍ ຊ່ວງນາກໍມີແຕ່ດຳ ຊ່ວງດຳຊື່ໆ ດຳແລ້ວກໍໄປຂາຍ. ຄັນຊິເວົ້າຕາມຄວາມເປັນຈິງເນາະ ຖ້າເຈົ້າຂອງໄປຕະຫຼອດ ມັນອາດຈະຮັກສາລູກຄ້າໄວ້ຕະຫຼອດ ພໍ່ແມ່ພີ່ນ້ອງ ນີ້ນາ. ລາວກໍເລີຍບໍ່ເຮັດແບບນັ້ນ ແຕ່ວ່າລາວເລືອກທີ່ຈະກັບໄປສູ່ເສັ້ນທາງເດີມທີ່ລາວເຄີຍເຮັດນະ ມັນກໍເລີຍເຮັດໃຫ້ເສື່ອມເສຍເຈົ້າຂອງ. ເບິ່ງລູກເຈົ້າຂອງສີ່ຫ້າຄົນ ໂອ້ຍ ບໍ່ດີຕົນນີ້ບໍ? ບ່າວນົງກໍຄິດຢູ່ໃດ ບໍ່ດີຕົນລູກນີ້ບໍ? ເຖົ້າກິນເຖົ້າຫັ້ນນະເນາະ ພໍ່ແມ່ພີ່ນ້ອງ. ເຫັນລູກລາວແລ້ວຕາດີຕົນ ລູກລາວນະເຫັນບ່າວນົງແຕ່ລະມື້ ເຂົາເຈົ້າບາຍບາຍແບບນີ້ແຫຼະ ພໍ່ແມ່ພີ່ນ້ອງ ບາຍບາຍ. ລູກລາວຫາທັກທາຍບ່າວນົງຕະຫຼອດ ເຫັນແລ້ວກໍຕາດີຕົນ ດີຕົນລູກໆລາວ. ແຕ່ລາວກໍຄິດວ່າເຈົ້າຂອງຮັກລູກ ຮັກແທ້ ຮັກລູກຈິງ ແຕ່ວ່າຮັກແບບບໍ່ເຮັດໃຫ້ລູກ ຈັ່ງໃດແຫຼະ ບໍ່ເຮັດໃຫ້ລູກພູມໃຈໃນໂຕເຈົ້າຂອງວ່າ ພໍ່ນີ້ເປັນຄົນແບບສົມກັບເປັນພໍ່ຫັ້ນນະ. ບໍ່ເຮັດໃຫ້ລູກເຫັນວ່າເຈົ້າຂອງນັ້ນເປັນພໍ່ທີ່ດີຫັ້ນນະ. ຮັກຢູ່ ແບບວ່າຮັກແບບ ຈັກວ່າຮັກຈັ່ງໃດ ພໍ່ແມ່ພີ່ນ້ອງ ມີແຕ່ຮັກຊື່ໆ ກອດເຂົາແບບ ກອດໃຫ້ເຂົາທຸກນຳບາງເທື່ອເນາະ. ນັ້ນແຫຼະ ພໍ່ແມ່ພີ່ນ້ອງ ບ່າວນົງກໍຢາກຊີ້ແຈງເລື່ອງບ່າວສວນນີ້ແຫຼະ ວ່າເປັນຫຍັງທີ່ບ່າວນົງບໍ່ໄດ້ເຂົ້າໄປຫາເດີ ພໍ່ແມ່ພີ່ນ້ອງ. ບໍ່ແມ່ນກຽດ ບໍ່ແມ່ນຊັງບ່າວສວນເດີ. ອັນນີ້ກໍເລີຍຢາກມາຊີ້ແຈງ ມີໂອກາດກໍຊິເຂົ້າໄປຫາເພິ່ນຢູ່. ເຫັນວ່າເຮືອນໃກ້ຄຽງກັນ ກໍຢາກໄປຫານັ້ນແຫຼະ ແຕ່ວ່າໝູ່ກໍ ເອີຍ ພໍ່ແມ່ພີ່ນ້ອງ ຄືວ່າແຫຼະເນາະ ເສັ້ນທາງມັນກໍມີຫຼາຍເສັ້ນໃຫ້ເລືອກ ແລ້ວແຕ່ຄົນຊິໄຕ່ເພິ່ນນະ ເນາະ. ເອົາ ມື້ນີ້ພຽງເທົ່ານີ້ ພໍ່ແມ່ພີ່ນ້ອງ. ແຈ້ງເຫດການສອງເລື່ອງເດີບັດນີ້ເດີ ພໍ່ແມ່ພີ່ນ້ອງ. ຂອບອົກຂອບໃຈທີ່ຮັບຊົມເດີ ພໍ່ແມ່ພີ່ນ້ອງ ແລະ ໃຫ້ກຳລັງໃຈ. ຂອບອົກຂອບໃຈ ຂອບພະຄຸນຫຼາຍໆ.